ພູດຄຸຍນຳກັນຫຼັງໄມກີ້ນີ້ພີ່ນ້ອງເອີຍ ກໍເລີຍວ່າມາເຫັນຮູບໂຄງຮ່າງແບບຊີ້ໂລດ ຖ້າເຮົາຊິຕັດເປັນໂມເດີນ ບັດຫຼັງຄາແບບຄືສັ້ນໂພດເນາະ. ຢ້ານວ່າມັນຢູ່ຊົ່ວ ເນາະ ຊົ່ວຕໍ່ ຊ່າງເນາະ ມັນນະນະ. ຖ້າວ່າຜ່າເຄິ່ງນະ ມັນກໍເບິ່ງຄືບໍ່ງາມປານໃດເນາະ. ມັນຢ້ານມັນເບີດໂພດ. ກໍເລີຍວ່າຢາກໃຫ້ຫຍັບຈາກລ່າງໂຕກາງ ແລ້ວຫຍັບມາອີກຂ້າງໜ້າອີກໜ້ອຍໜຶ່ງ ເພື່ອໃຫ້ຄອນຕໍ່ຂ້າງໜ້ານີ້ໃຫ້ມັນສັ້ນ ໃຫ້ເຮືອນໃຫຍ່ ເຂົາໃຫຍ່ ຫຼັງຍາວ. ໂດຍ ຜົນເສຍໃນບ້ານ ເສຍມື້ນີ້ເນາະ ຕອນຊ່ວງປະມານ ນີ້ເດ້ ຂ້ອຍຖ່າຍຄລິບຢູ່ ເພິ່ນກໍປະກາດປາກເລີຢູ່ ປອກໆໆ ລໍຂ່າວມໍລະນະກຳວ່າຊັ້ນ. ອ້າຍເນາະ. ເນາະ ມັນແມ່ນບໍ່ນີ້ ເຮືອນນ້ອງເຈືອງນ້ອງຮັງນີ້ ເອົາໄປເອົາມາ ເອົາມາເອົາໄປເນາະ ເອົາໄປເອົາມາເບິ່ງໂລດ ມັນບໍ່ແມ່ນນ້ອຍຈັກດິ. 4 ຄູນ 6 ພີ່ນ້ອງເອີຍເນາະ. ເບິ່ງຮູບຮ່າງໂຄງຮ່າງໂຄງສ້າງນີ້ມັນກໍ ຫ້ວຍ ມັນເບິ່ງສ່ຳເຮືອນໃຫຍ່ ແລ້ວຄອບຄົວໃຫຍ່ພຸ້ນເດ້ນີ້ເນາະ. ເທິມໆເລີຍ ປ້າ. ດີແລ້ວ ເຮົາກໍຕ້ອນຮັບອັນສະມາຊິກໃໝ່ ແລ້ວ ຖືວ່າຕ້ອນຮັບສະມາຊິກໃໝ່ເພີ່ມອີກຄົນໜຶ່ງເປັນສີ່ເນາະ. ເໝາະແລ້ວບາດນີ້. ຄົນແລກນະນ້ອງພາລັກ ຄົນທີສອງນະ ຖ້າເປັນຜູ້ຊາຍນ້ອງພາລວຍເດີ. ໂອ້ ເອົາໄປຊັ້ນເລີຍບໍ່? ເອົາແບບນັ້ນໂລດ ບໍ່ຕ້ອງ ພາລັກພາລວຍ. ພາລັກພາລວຍ. ຄື ຄືຢູ່ເດ້ເນາະ. ຄືຢູ່ ນ້ອງພາລັກ ນ້ອງພາລວຍເວາະ ນ້ອງຂຶ້ນຄຳພາໂລດເດ້. ໂອ້ຍເນາະ ເອົາ ກະກ່ອນອື່ນກໍຕ້ອງຍົກຍໍທາງຊ່າງເຮົານີ້ແຫຼະພີ່ນ້ອງເນາະ. ມື້ເຊົ້ານີ້ຍັງມາເບິ່ງຂະມຸກຂະມຸມນຳກັນຢູ່ ມາຮອບນີ້ລົດຕີວົງຮອບໄວ້ແຫຼະ ໄວດີດອກເນາະ. ນີ້ວ່າຊ້າ ມັນເຮັດຍາກໂຕ ມັນສອງທ່ອນຄືໄດ້ເນາະຊ່າງເນາະ. ປົກກະຕິນີ້ຫ້ອຍເຮັດແລ້ວເດ້ລາວວ່າ. ໂດຍ ເອົາ ສະພໍດີແລ້ວເນາະ ກະທາງບໍ່ຈັນກະເດີນທາງຂຶ້ນມາ. ເອົາ ສະບາຍດີ. ຮອດພໍດີເນາະ ທາງບໍ່ບຸນສາລະວັນ ແລ້ວກະທາງທີມງານກໍແຍກຍ້າຍກັນໄປເນາະ ໄປຄົນລະທິດຄົນລະທາງພີ່ນ້ອງ ແຕ່ລະເຂດກໍບໍ່ຄືກັນ. ຕອນນີ້ກໍເວລາຊິ 5 ໂມງແລງແລ້ວ ທາງຊ່າງກໍຊິໄດ້ ຫ້ວຍ ກັບເຂົ້າບ້ານໄດ້ເນາະ ແຍກຍ້າຍ. ເອົາ ພໍດີແລ້ວຊະເນາະ. ນ້ຳອາບແລ້ວ ລາວກໍໄດ້ໜາວແລ້ວວ່າ. ພໍດີວ່າຄຸຍກັນໃນຫຼັງໄມພີ່ນ້ອງເນາະ ພໍດີວ່າເຫັນໂຄງຮ່າງຮູບສ້າງຂຶ້ນແບບຊີ້ໂລດ ຢາກພູດຄຸຍເລື່ອງຫຼັງຄົງຫຼັງຄາແຫຼະບາດນີ້ເນາະ. ພີ່ນ້ອງ FC ເຮົານີ້ຊິເຫັນນຳບໍ່ພີ່ນ້ອງເນາະ. ຈັ່ງໃດ ຊິປ່ຽນແບບບໍ່? ວ່າຢາກປ່ຽນແບບແຫຼະບາດນີ້ ໃນໃຈນີ້ ຊິບໍ່ມີບັນຫາກັບຊ່າງບໍ່ ເນາະ? ແບບໃດ? ວ່າຢາກປ່ຽນແບບເປັນ ຊົງຈົວ ຈົວ ເນາະ. ຄືວ່າມັນຍາກຂຶ້ນ. ຄືວ່ານີ້ມັນ ນັ້ນແຫຼະ ຍັງວ່າເນາະ. ສະ ລົບກວນທາງບໍ່ຈັນກ່ອນ ຕິດໄມນະ ພັງນຳກັນພໍດີລະ ທາງບໍ່ຈັນກັນ ຫຼືວ່າເປັນອີກທີມງານແດ່ພີ່ນ້ອງເນາະ ເລື່ອງສ້າງບ້ານເຮືອນຊານເບິ່ງນຳກັນ. ໂດຍ ເນາະ ກ່ອນອື່ນດຽວເດີພີ່ນ້ອງເອີຍເນາະ ທັກທາຍສະບາຍດີພີ່ນ້ອງນຳກັນເບິດສູ່ຄູ່ສູ່ຄົນເດີເນາະ. ສະບາຍດີ ອາກາດລົມໜາວ ຂີ້ມູກກໍໄຄແດ່ ບໍ່ໄດ້ຍ້ອຍມື້ນີ້ພີ່ນ້ອງເອີຍ ເພາະວ່າເລີ່ມໄຄແດ່ແລ້ວເນາະ. ພູດຄຸຍນຳກັນຫຼັງໄມກີ້ນີ້ພີ່ນ້ອງເອີຍ ກໍເລີຍວ່າມາເຫັນຮູບໂຄງຮ່າງແບບຊີ້ໂລດ ຖ້າເຮົາຊິຕັດເປັນໂມເດີນ ບັດຫຼັງຄາແບບຄືສັ້ນໂພດເນາະ. ຢ້ານວ່າມັນຢູ່ຊົ່ວ ເນາະ ຊົ່ວຕໍ່ ຊ່າງເນາະ ມັນນະນະ. ບັດນີ້ວາງໂຄງນີ້ເປັນໂມເດີນ ວາງໂຄງສ້າງຫຼັງຄານີ້ວາງເປັນໂມເດີນ ຕັດເຮັດເປັນຈົວ ເຕີມໄມ້ ຈົວກະເຕີມ ເພາະວ່າຊິຍົວຂ້ອຍບໍ່ໄດ້ປາດເດ້. ບໍ່ໄດ້ເຮັດເຈີ້ຍຕິ? ຂ້ອຍບໍ່ໄດ້ເຮັດເຈີ້ຍ ບົນຫົວເສົາ. ຄັນວ່າເຮົາຕໍ່ຫຼັງໃສ່ນີ້ກໍຊິ ໄດ້ ໄດ້ຄືກັນເນາະ ຕໍ່ຫຼັງກາງເນາະ. ຕໍ່ຫຼັງກາງ ໜຶ່ງ ສອງ ສາມ ເພາະວ່າມັນຂໍ້ສອງນີ້ນະ ທີ່ມັນຢູ່ເທິງເນາະ. ຄັນເຮົາເຮັດຊົງຈົວເຈົ້າເວົ້າ ໂດຍ ຊົງ ຕົວນີ້ວ່າເຮົາເອົາຕົວນີ້ຂຶ້ນເທິງ. ເອົາຕົວນີ້ ອັນນີ້ເອົາຄືຂຶ້ນເທິງ ຂຶ້ນເທິງນະ ທຳມະດາຄືຢູ່ລຸ່ມ. ໂອ້ ມັນ ແຕ່ວ່າເຮັດຈັ່ງໃດຊະ ຄິດວ່າຊິ ຖ້າເຮັດລົງຊົງຈົວນີ້ຊິໄດ້ຢູ່ບໍ່ຊະຊ່າງ? ຕ້ອງໄດ້ຖອນເນາະ ມັນ ຊິໄດ້ຮອງຕົວນີ້ແຫຼະຂຶ້ນ ເສີມໄມ້ຂຶ້ນ ເສີມໄມ້ຂຶ້ນບ່ອນຂໍ້ສອງນະ. ຊົງຈົວແບບອອກມາ ຕອນແລກກໍແມ່ນນ້ອຍເນາະ ຕົວທີສອງກໍແມ່ນໃຫຍ່ ຄືເຮືອນນ້ອງມາຍນັ້ນເນາະ. ແບບນັ້ນແຫຼະ ຈົວສອງຊັ້ນ ເອີ ຈົວສອງຊັ້ນອີກ ຊັ້ນໂຕທີສອງກໍແມ່ນຫານເຄິ່ງຫັ້ນນະ ດັງນະ ເພາະວ່າຊິເຮັດຄືໝໍ້ລົ້ນ ເບິ່ງມັນຄືສັ້ນແທ້ເນາະ. ຢ້ານວ່າມັນເບີດຕະແງກຢູ່ຫັ້ນນະ. ເນາະ ໄດ້ບໍ່? ຫຍັບຂະຫຍາຍອັນນັ້ນບໍ່? ແຕ່ວ່າ ຕໍ່ມຸງດັງມັນຫຍັບມາພີ້ອີກເນາະ. ແຕ່ວ່າຫາກຕາມທີ່ພູດຄຸຍກັບທາງຊ່າງທາງຊຽງມື້ນັ້ນນະ ບອກລາວແລ້ວມື້ນັ້ນນະ ເພາະວ່າເຮົາຖ້າຫຼັງຄານີ້ ເຮົາຈະເນັ້ນເອົາເຮືອນໃຫຍ່ນັ້ນໃຫຍ່ກວ່າ ຕໍ່ຂ້າງໜ້ານີ້ຍົນມາອີກນະ ວ່າຊັ້ນ. ໂອ້ ແບບນັ້ນກະ ຖ້າວ່າຜ່າເຄິ່ງນະ ມັນກະເບິ່ງຄືບໍ່ງາມປານໃດເນາະ. ມັນຢ້ານມັນເບີດໂພດ. ກໍເລີຍວ່າຢາກໃຫ້ຫຍັບຈາກຫຼັ້ງໂຕກາງ ແລ້ວຫຍັບມາອີກຂ້າງໜ້າອີກໜ້ອຍໜຶ່ງ ເພື່ອໃຫ້ຄອນໂຕຂ້າງໜ້ານີ້ໃຫ້ມັນສັ້ນ ໃຫ້ເຮືອນໃຫຍ່ ເຂົາໃຫຍ່ ໜ້າສັ້ນຫຼັງຍາວ. ໂດຍ ໜ້າສັ້ນຫຼັງຍາວຫັ້ນນະ. ມັນຈັ່ງຊິເປັນໂມເດີນເນາະ. ຄັນວ່າເຮົາຫານຊິ ມັນຊິເປັນແບບນີ້ເນາະນີ້. ແມ່ນ. ປັກໃນເບິ່ງນີ້ແບບ ຈັກຊິເບິ່ງທາງໃດທາງໜ້າເດ້ ມັນພໍໆກັນ. ມັນຫ້ອງມັນສັ້ນເດ້. ຫ້ອງມັນສັ້ນເນາະ. ແມ່ນ. ແຕ່ວ່າຖ້າຈະປັບປ່ຽນແບບຊົງຈົວນີ້ກໍຕ້ອງແກ້ໄຂຍາກເດ້ນີ້ເນາະ. ຍາກບໍ່ຊະ? ມັນໄດ້ຫ້ອງຂຶ້ນແລ້ວ. ບໍ່ ຖ້າວ່າເປັນໄປໄດ້ກໍໄດ້ນະ ຖ້າວ່າມັນຍາກເຮົາກໍບໍ່ເອົາເນາະ. ເພາະວ່າບາງເທື່ອອາດຈະໄດ້ ຖ້າວ່າໄດ້ປ່ຽນນະ ບາງເທື່ອໄດ້ລາຄົງລາຄາແບບຄ່າຈ້າງຄ່າຫຍັງຊີ້ນະພີ່ນ້ອງ. ແຕ່ວ່າອັນນີ້ເຮົາຄຸຍກັນກ່ອນ ແຕ່ວ່າມີເພີ່ມມີຫຍັງ ເຮົາກໍບໍ່ເອົາຄືກັນໄດ້ເນາະ. ແຕ່ວ່າຖ້າເພິ່ນວ່າໂອເຄ ເຮັດໄດ້ລາຄາເທົ່າເກົ່າກໍ ລອງເບິ່ງ. ລອງເບິ່ງຫັ້ນນະ ກໍຢາກ ເພາະວ່າມານັ່ງເບິ່ງແລ້ວກໍ ໂອ້ ຖ້າເຮົາເຮັດດັງຈົວນີ້ອອກມານີ້ ວາງໄມ້ກໍຜິດແລ້ວ. ວາງໄມ້ກໍຜິດແລ້ວນະ. ບໍ່ໄດ້ແລ້ວຊັ້ນເນາະ. ໂອ້ຍ ເອົາແບບເກົ່າຫັ້ນແຫຼະຊັ້ນ. ຊັ້ນກໍມີແຕ່ວ່າຫຍັບ ມັນຍັງຈະເວົ້າກິນນີ້ ໜ້າ ສັ້ນຫຼັງຍາວ ໜ້າສັ້ນຫຼັງຍາວເນາະ. ມັນຈຶ່ງເປັນໂມເດີນແລ້ວ. ແບບນັ້ນກໍໄດ້ເນາະ ງາມຄືກັນ. ໄດ້ ແຕ່ວ່າມັນຊິແຫວກແນວຕົງທີ່ວ່ານີ້ແຫຼະ ຕົງລ່າງໄປແລ້ວເນາະ. ມັນແໜ້ນໜາແບບ ໂອ້ ໂອ້ ຄັກແລ້ວຊະເນາະ ນີ້ກະໄດ້ແລ້ວ. ມີແຕ່ຕາມນັ້ນເນາະ. ຖ້າວ່າບໍ່ປ່ຽນຮູບປ່ຽນຊົງກໍມີແຕ່ຂະຫຍັບ ຂະຫຍັບໜ້າ ຂະຫຍັບຫຼັງເປັນຍາວໜ້ອຍໜຶ່ງ. ໜ້າ ບໍ່ຢາກໃຫ້ຜ່າກາງ ຄັນຜ່າກາງມັນເບິ່ງ ເຮົາກໍເບິ່ງເອົາຄວາມເໝາະສົມມັນເນາະ ຄວາມງາມ. ໂດຍ ເອົາພໍດີວ່າເຮົານັ້ນເນາະ. ເອົາ ອັນນີ້ເນາະ ອັນນີ້ງາມຫຼືຂີ້ຮ້າຍຈັ່ງໃດຕ້ອງມອບໃຫ້ຊ່າງເລີຍພີ່ນ້ອງເນາະ. ຕ້ອງມອບໃຫ້ຊ່າງເບິ່ງ ຊີ້ແຈງນຳກັນ ເພາະວ່າເຮົາແຄ່ເອົາຄວາມຄິດເຫັນເລັກໆນ້ອຍໆ ແຕ່ວ່າຄົນທີ່ເພິ່ນເຮັດຈິງກໍຄືມອບໃຫ້ຊ່າງນີ້ແຫຼະເນາະ. ອັນໃດມັນດີມັນງາມ ກໍໃຫ້ພີ່ນ້ອງເບິ່ງນຳກັນນັ້ນແຫຼະເນາະ. ມີແຕ່ເຮົາຕັ້ງເບິ່ງກ່ອນເນາະ ມັນສ່ຳນີ້ພໍດີບໍ່? ໂດຍ ແມ່ນ ຄວາມເບີດຄວາມນັ້ນມັນເນາະ. ຄວາມເບີດ ຄັນວ່າ ປະມານສີ່ແຜ່ນຂ້ອຍວ່າ. ຄັນວ່າເບີດຫຼາຍກໍບໍ່ງາມອີກໄດ໋ ໜ້ອຍຊິກະ. ແມ່ນ. ຕ້ອງເອົາແບບສະໝ່ຳສະເໝີນະ ຄັນຊິເວົ້າກໍແບບຕາມເກດນະ ຕາມເກດເຮືອນມາດຕະຖານ. ເອົາເບິ່ງແລ້ວງາມເນາະ. ໂດຍ. ແປກໝູ່ແຫຼະ ເຮືອນຫຼັງນີ້ຢືນໜຶ່ງໃນບ້ານສະແລວເລີຍແຫຼະພີ່ນ້ອງເອີຍ. ບໍ່ມີບ້ານ ບໍ່ມີເຮືອນຫຼັງໃດແລ້ວເຮັດຄືຫຼັງນີ້ເນາະ. ຊົງໂມເດີນ ແລ້ວກໍຕໍ່ເສົາອີກ. ແມ່ນ ຕໍ່ເສົາ. ບ້າ ງາມແນ່ ຍັງ ປະຍຸກໃໝ່ໄປເລື້ອຍໆເນາະ ຄົນເຮົານີ້ກໍ ປ່ຽນ ບໍ່ໄດ້ຢູ່ໝ່ອງເກົ່າບໍ່? ອັນນີ້ແຫຼະຄືເພິ່ນເວົ້າວ່າໃຫ້ທັນ ໃຫ້ໂລກນຳເຮົາ ບໍ່ແມ່ນວ່າໃຫ້ໂລກນຳເພິ່ນວ່າ. ໃຫ້ໂລກແລ່ນນຳຫຼັງເຮົາ. ໃຫ້ໂລກແລ່ນນຳຫຼັງເຮົາ. ບໍ່ແມ່ນເຮົາແລ່ນນຳຫຼັງໂລກບໍ່? ຄວາມຄິດເພິ່ນເວົ້ານະ. ຢ່າໃຫ້ໂລກນັ້ນນຳຕາມເຮົາ ເຮົາຕ້ອງນຳກ່ອນໂລກ ໃຫ້ທັນໂລກເນາະ. ຖືວ່າເປັນມຸມມອງແບບໃໝ່ຊະເນາະ. ແຕ່ບໍ່ເລີ້ນກໍຊິຫຼັງຄາຄືກັນ ແຕ່ວ່າມັນຈະແບກແນວໂຕນີ້ແຫຼະ ເພາະມັນຖານໝັ້ນຄົງໂຕນີ້. ນັອດນີ້ 24 ໂຕພຸ້ນແຫຼະບໍ່ຈັນ. ຈັບນີ້. ໂອ້ ໃຫ້ມັນບໍ່ແໜ້ນ ໃຫ້ມັນຮູ້ໄປເນາະ. ໂອ້ໂທ້ ຄັນວ່າພາຍຸມານີ້ ຄັນວ່າເຮືອນຫຼັງອື່ນໄປນີ້ກໍບະ ລະດັບໜຶ່ງແລ້ວເຮືອນລາວນີ້ກະ. ເອົ້າ ຍ້ອນວ່າຊ່າງເພິ່ນຢາກກັບບຸງກັບບ້ານເນາະ. ກັບບ້ານເນາະ. ຂອບໃຈຫຼາຍໆ ຊ່າງມື້ນີ້. ແລ້ວກໍອັນ ຄືໄດ້ຍິນຂ່າວຄືວ່າບໍ່ຄ່ອຍພໍດີປານໃດພີ່ນ້ອງເນາະ. ແມ່ນ ແລະ ຕາມນ້ອງເຈືອງເວົ້າເມື່ອກີ້ນີ້. ທາງນ້ອງເຈືອງກໍບໍ່ຮູ້ຊ້ຳ ຄືວ່າແລ່ນໄປຫາທາງພີ່ນ້ອງບໍ່ ທາງຍາດພີ່ນ້ອງເສຍຢູ່ໃນບ້ານ. ແມ່ນ. ທາງນ້ອງເຈືອງກໍບໍ່ຢູ່ຊ້ຳ. ເພິ່ນເວົ້າສະລຳບໍ່? ຄົນເສຍເດ້ ຄົນເສຍໃນບ້ານ ເສຍມື້ນີ້ເນາະ. ຕອນຊ່ວງປະມານ ນີ້ເດ້ ຂ້ອຍຖ່າຍຄລິບຢູ່ ເພິ່ນກໍປະກາດປາກເລີຢູ່ ປອກໆໆ ລໍຂ່າວມໍລະນະກຳວ່າຊັ້ນ. ອ້າຍເນາະ ແຕ່ກັບຊ່າງເຮົານີ້ຊິໄດ້ຍຸຕິຊ້ຳບໍ່ຈັກ ມື້ອື່ນນີ້ບໍ່? ຢຸດເລີຍ. ບໍ່ເປັນຫຍັງເນາະ ເຮົາກໍນັ້ນກໍ ມີແຕ່ຖາມເຈືອງມື້ໃດເຂົາປົງເນາະ. ປົງງ່າຍໃຄຢູ່ດອກເນາະ. ຄັນວ່າຢຸດດົນມັນກໍຢ້ານວ່າມັນເຄິກວຽກຊ່າງ ເຄິກວຽກຫັ້ນແຫຼະ ແລ້ວກໍກັບເຮົາຫັ້ນແຫຼະເນາະ ງານບໍ່ເດີນເດ້ເນາະ ງານບໍ່ເດີນ ແລ້ວກໍໜຶ່ງມາເຮົາ ບາງເທື່ອເຮົາຢາກເມືອບ້ານນຳອີກເດ້ ຢາກອັນນັ້ນຫັ້ນແຫຼະ. ເອົາ ດຽວຖາມທາງອາເຈິງອີກເທື່ອໜຶ່ງເນາະ ຄັນວ່າເພິ່ນປົງມື້ໃດກໍດຽວຊິໂທບອກຊ່າງເຮົາເນາະ. ເອີຍເນາະ ງາມໆ ພີ່ນ້ອງເອີຍເນາະ. ໄມ້ເຮົານີ້ແຫຼະ ດຸນນຳກັນອີກນີ້ ຈັກຊິພໍບໍ່ພໍໄດ໋. ສັ່ງມາເພີ່ມອີກສີ່ໂຕໄດ້ບໍ່ຈັນ ຄືນີ້ ເບິດໄປ 1.2 ລ້ານ ໂຕລ່າສຸດນີ້ ເບິດເທົ່າກັບຕອນນີ້ນີ້ປະມານ ໂອ້ ຊຸດໄມ້ເຮືອນຫຼັງນີ້ນີ້ 15 ລ້ານ. ຊ່າງຊຸດນີ້ຊ້ຳພີ່ນ້ອງເອີຍ ເພິ່ນລະອຽດໄດ໋ ລະອຽດ ຍອມຮັບຢູ່ ບໍ່ໄດ້ເຮັດ ຫຍຸ້ມລ່າມເດີ. ບໍ່ແມ່ນບໍ່ເຮັດ ມັນ ຖ້າເວົ້າແບບບໍ່ດີບໍ່ງາມກໍບໍ່ແມ່ນເຮັດຂີ້ໝູຂີ້ໝານະ ພີ່ນ້ອງ ເຮັດແບບລາຍລະອຽດ. ແມ່ນ ເປັນງານ ໂປຣໂມດຕົວເອງນະ ກອບກຳ. ບໍ່ ໜຶ່ງມາເພິ່ນກໍເຮັດງານໃຫຍ່ເນາະ ແມ່ນ ຮັບງານເປັນງານແບບ ເສຍຊ່າງອີກແລ້ວເນາະ ເສຍຊ່າງ ເປັນການບັງຄັບເປັນໃນໂຕນະພີ່ນ້ອງເອີຍ ຊ່າງເພິ່ນກໍໄດ້ ມາດຕະຖານນະກໍ ໂອ້ ຂໍຊື່ນຊົມເນາະ ຄັກໆ ພີ່ນ້ອງ. ເອົາແລ້ວຊະເນາະ ດຽວໃຫ້ຊ່າງເພິ່ນກໍຊິເມືອບ້ານ ວ່າຈັກມື້ໃດແລ້ວຊະເນາະ ທາງວ່າທາງນີ້ປົງແລ້ວກໍຈັ່ງມາເຮັດວຽກຕໍ່. ແມ່ນ. ກໍຊິມື້ອື່ນບໍ່ຈັກຊະເນາະ ຟັງເບິ່ງ ຄັນວ່າເພິ່ນປົງງ່າຍກໍຊິໄປປົງມື້ອື່ນເນາະ ເປັນມື້ຮືພຸ້ນນະ ເປັນມື້ຮືເນາະ ລົດທາງ ໂດຍ ແຕ່ຄັນນັ້ນແລ້ວກໍໂທຫາ ໂດຍ ດຽວເຮົາຊິໂທຫາທາງອັນໄອ້ຊຽງເພິ່ນອີກເທື່ອໜຶ່ງເນາະ ທາງຊ່າງຊຽງ ອັນນີ້ບໍ່ ລະຢາກິນນີ້ມາແລ້ວ ເບີເຈົ້າ ເຫັນບໍ່ ເນາະ ເບີນຳຂ້ອຍ ອັນດຽວກັນບໍ່? ບໍ່ ເບີ ເອົາເບີມື້ນັ້ນນັ້ນ ເຈົ້າໂທຫາມື້ນັ້ນ ອໍ ຂ້ອຍນີ້ ແມ່ນບໍ່? ໂອ້ ເອົາ ເຮົາຊິໂທຫາເບີນັ້ນເດີ ເດີ ເບີ 30 ບໍ່? 230. ໂອ້ ຊ່າງບໍ່ເຫັນດົນລະ ຢາກສວດໜ້າເນາະ. ເຈົ້າກໍເວົ້ານຳລາວແດ່ ຂ້ອຍຄິດຮອດເຈົ້າແຮງແດ່ນີ້ເນາະ ຕັ້ງເທື່ອເພິ່ນມີເຊີໄພ ເຫັນແລ້ວເນາະ ສະບາຍດີ ເອົາ ຢູ່ດີມີແຮງເນາະ ງານຫຼາຍໃນຊ່ວງນີ້ເນາະ. ວ່າຊິເອົາໄປເຮັດຢູ່ບ້ານແກ້ງທອງແລ້ວ ໂອ້ ຍອມລາວ ຍອມເນາະ ສີ່ບ່ອນ ແບ່ງໃຫ້ສາຍທອນ ຢູ່ນີ້ແຫຼະສອງຄົນ ບໍ່ ສອງຄົນເດ້ ຕັ້ງແຕ່ມາພຸ້ນເດ້ ລາວກໍຢູ່ນີ້ກະ ມາສາມມື້ ມື້ແລກ ຫາກໍເອົາລູກຊາຍມາຫວ່າງແລງນີ້ມາຊ່ວຍ. ສອງຄົນກໍແລ້ວໄວ ຮອດຂັ້ນຕອນນີ້ແຫຼະ ໂອ້ຍເນາະ ແລ້ວນີ້ ຜົມຄືຈວດເລີຍ ຈວດເລີຍ ແລ້ວກໍລາຍລະອຽດນີ້ສຸດຍອດເລີຍ ຈວດແລງ ເບິ່ງໂລດນີ້ ແຕບໝ່ອງຂອບໝ່ອງບ່າໝ່ອງຫຍັງບໍ່ໄດ້ອ້າບໍ່ໄດ້ເບິ່ງເດ້ ໜີບໄວ້ຕະຫຼອດ ເກັບເລີຍ ຍຶດໝັ້ນຄັກເນາະ ແໜ້ນຄັກເຮືອນຫຼັງນີ້ພີ່ນ້ອງເອີຍ ເນາະ ໂອ້ຍ ງາມ ງົດງາມ ຄັນວ່າຍຶດ ຄັນວ່າເທພື້ນເຂົ້າໄປນີ້ຍັງຮຽບຮ້ອຍໂລດອັນນີ້ນະ ເທຄານເທຫຍັງມັດຄານນີ້ແມ່ນຈົບເລີຍ ຍັງແໜ້ນ ຫຼັງນັ້ນຍັງຕີງ ອັນນີ້ມັນບໍ່ໄດ້ຕີງ ເນາະ ແຕ່ນີ້ກໍຍັງນັ້ນແຫຼະ ດຽວຊິຂຶ້ນຍ່າງໄປເບິ່ງຢູ່ພີ່ນ້ອງ ໄປຄວາຍເບິ່ງກ່ອນ ຊິນັ້ນຢູ່ບໍ່ ແຕ່ວ່າຈັ່ງໃດກໍບໍ່ຕີງແນ່ນອນລະ ນັອດ 24 ໂຕ ຍັງໃສ່ບໍ່ຄົບຢູ່ເນາະ ຍັງໃສ່ບໍ່ຄົບບ່ອນ ເຕະຕະປູໄວ້ແລ້ວເນາະ. ລຸ້ນເບິ່ງໄມ້ນຳກັນອີກເນາະ ຈັກຊິພໍຈັ່ງໃດ ໃຫ້ຊ່າງເພິ່ນເຮັດໄປລະດັບໜຶ່ງ ກໍຂາດຕົວໃດກໍຈັ່ງແຈ້ງອີກ ງາມ ບັນໄດນີ້ກໍຂຶ້ນໜ້າເທິງພີ້ລະ ຕັດຂຶ້ນນີ້ພີ້ ໂຄ້ງເຂົ້າໄປແຈຫັ້ນ ຂຶ້ນໂຄ້ງຫຼັງຄາເນາະ ພັກແລ້ວ ມື້ອື່ນພັກວ່າບຸນເດ້ ມີຂ່າວຮ້າຍ ເພິ່ນປະກາດທີ່ນີ້ ຄົນໃນບ້ານເນາະ ວ່າຊິມາເຮັດມັນກໍຢ້ານບໍ່ງາມເຮືອນນ້ອງເພິ່ນແດ່ເນາະ ໝູ່ຕອກໂລງຜີຕາຍຢູ່ວ່າໂຕຕອກເຮືອນນະ ຕ່ຳຕຶມຕ່ຳຢູ່ຕິ ມືຍໍມາເນາະ ມັນກໍບໍ່ງາມນະພີ່ນ້ອງເອີຍ ແຕ່ວ່າກຳລັງຍໍ ກໍຢ້ານປະເສົາເລີຍເນາະ ໂອ້ ເຮົາກໍບໍ່ກ້າຄືກັນໄດ໋ເນາະ ກຳລັງຍໍເສົາເອກຂຶ້ນ ເທົ່ານັ້ນກໍ ເພິ່ນກໍຖ້າຄືກັນເດ້ ໃຫ້ຍໍແລ້ວກ່ອນ ຫາມື້ຫາຍາມຢູ່ເນາະ ເອົາງ່າຍໆຊະ ຄືເຈົ້າຂອງທີ່ເພິ່ນຢູ່ນີ້ ເພິ່ນຫາມື້ຫາຍາມເອງ ງ່າຍອີກເດ້ ມື້ຂຸດ ມື້ຍໍ ມື້ຫຍັງກໍບໍ່ໄດ້ມີຫຍັງຂັດຂ້ອງເດ້ ຈົບແບບລຽບງ່າຍເດ້ ແບບສະບາຍ ຖືວ່າ ໂອ້ ຄັກຢູ່ ພາລັກພາລວຍ ນ້ອງພາລັກ ຜູ້ນ້ອງທຳເປັນຜູ້ຊາຍກໍພາລວຍແລ້ວນະ ເອົາ ກັບກ່ອນບັດນີ້. ໂດຍ ຊ່າງ ເອົາເນາະ ພຸ້ນລະ ມີຫຍັງຈັ່ງວ່າ ໂດຍ ສະບາຍດີ ນຳກັນເນາະ. ຂອບໃຈຫຼາຍໆເນາະ ເບິ່ງແຍງນຳກັນ ວຽກງານກຳລັງເລີ່ມໄດ້. ໂອ້ ພີ່ນ້ອງ ມື້ທີສີ່ໄດ໋ມື້ນີ້ ສີ່ມື້ ສີ່ມື້ນີ້ນີ້ ເຫັນຊ່ຳນີ້ນີ້. ໄປຂຶ້ນຍ່າງຂຶ້ນໄປເບິ່ງວ່າຈັກໜ້ອຍເຮົາເນາະ. ຂ້ອຍບໍ່ຂຶ້ນນຳເດີ ຂ້ອຍ ເດີ ໄປຊະເນາະ. ເອົາ ບໍ່ຈັກ ຍອມເດີ ຂ້ອຍຍອມເດີ. ຍອມບໍ່? ແມ່ນບໍ່? ເຈົ້າວ່າຂຶ້ນໄປໄດ້ບໍ່ຈັກ? ໄປ ບໍ່ໄດ້ຂຶ້ນເດ້. ມັນບໍ່ມີບັນໄດ ຂາສັ່ນບໍ່? ໂອ້ຍ ເພິ່ນສູງຄັກເນາະ. ໄດ້ມາດຕະຖານນີ້ ກະໂດດຍັງບໍ່ເຖິງ. ທາງນະ ມຸມມອງເນາະ ງາມໆ ເຮືອນຫຼັງນີ້ສຸດຍອດ. ຕອນຂຸດຂຸມນັ້ນວ່ານ້ອຍເດ້ ເບິ່ງຄືວ່ານ້ອຍ ຄືວ່າ ໂອ້ 4 ຄູນ 6 ນີ້ນ້ອຍໄປຈັກ ວັດນີ້ແຫຼະພີ່ນ້ອງເອີຍ. ມັນອອກນີ້ມາອີກ ນີ້ເດ້ ມັນໂຕເສົານີ້ ມັນຊິກອອກມາອີກ ລາວດຶງຊິກອອກມາໃຫ້ຢ່າງລະ 50 ເນາະ. ມັນກໍເລີຍໃຫຍ່ເນາະ. ແມ່ນ ເພາະວ່າເພິ່ນໄລ່ສີ່ນັ້ນແຕ່ເສົາມັນຊື່ໆ ແຕ່ວ່າຄວາມຈິງແລ້ວໂຕເທິງໆນະເພິ່ນຄືອອກມາອີກ. ມັນກໍເກືອບ ໂອ້ ເອີ້ງເຕີງຢູ່. ໂອ້ ເອົາຊະເນາະ ກິນນີ້ກໍໄດ້ພູດຄຸຍວ່າຊິຢາກປ່ຽນຫຼັງຄາ ແຕ່ວ່າ ບໍ່ທັນ ບໍ່ທັນແລ້ວພີ່ນ້ອງເນາະ. ແຕ່ວ່າເຮົາຄິດຊື່ໆຫັ້ນນະ ລະຫວ່າງກັນນັ້ນແຫຼະ ເຮົາຄິດຊື່ໆວ່າ ຖ້າວ່າເປັນລົງລ້າງຈົວນີ້ ຊົງຊິງາມໄປອີກແບບໜຶ່ງ ແຕ່ວ່າບໍ່ທັນແລ້ວນະ. ແຕ່ວ່າກໍບໍ່ເປັນຫຍັງພີ່ນ້ອງ ເຮົາຊິເອົາຄອນທາງໜ້າພີ້ຫຍັບມາໃຫ້ໂຕໃຫຍ່ພຸ້ນຫຼາຍກວ່າ ຮອດໝ່ອງກາງນີ້. ໂດຍ ຈະບໍ່ຫານກາງ ບໍ່ຫານສອງນະ ຄັນຊິເວົ້າກະ ບໍ່ຫານກາງນີ້ ເພາະວ່າມັນຢາກ ບໍ່ ມັນເບິ່ງຄືຄ້າຍໆຄືດັງກາງໂລດເດ້. ງາມ ງາມຄືກັນ ເນາະ. ເພາະເຮົາຫຍັບມາທາງໜ້າອີກເດ້ເນາະ. ແມ່ນ ເນັ້ນອັນນ່າ ຕໍ່ເຮືອນໃຫຍ່ໃຫ້ມັນໃຫຍ່ກວ່າເນາະ ຫຼັງຄາ ຄັນຊິເວົ້າກະ ມັນຊິໄດ້ເໝາະສົມ. ແມ່ນ ຄັກແລ້ວ ໂອເຄເລີຍ. ໂອ້ຍ ຄັນເພິ່ນມາຫຼາຍຄົນນີ້ ຂ້ອຍຢ້ານແລ້ວລະ ບໍ່ ນັ້ນນະ ບໍ່ຈັກເຮືອນ. ໂອ້ ຂຶ້ນໂຄງແລ້ວ. ອັນນີ້ສອງຄົນໜຶ່ງເດ້ນີ້ ອັນນີ້ສອງຄົນໜຶ່ງເດ້ນີ້ ພີ່ນ້ອງ ບໍ່ແມ່ນເວົ້າໄດ໋. ໂອ້ ຄັກດີໆ ນີ້ເນາະ. ໄປ ສາຍຍ່າງເຂົ້າມາເບິ່ງໃກ້ໆກ່ອນ. ໂດຍ ໂດຍ. ໂອ້ ເນາະ ຮອດບໍ່ຄວາຍເລີຍບໍ່? ບໍ່ຕີງບໍ່ຫຍັງເລີຍເນາະ. ມີແຕ່ນໍຢ່າງດຽວ ມີແຕ່ ນໍແໜ້ນເດ້ ນໍແໜ້ນ. ອັນຄວາມສູງນີ້ 190 190 ຄວາມສູງນີ້ ແຕ່ວ່າເຮົາເທພື້ນຂຶ້ນຈັກໜ້ອຍ ກະອັນນັ້ນແຫຼະ 180 ເນາະ. 180 ພໍດີ. 80 ເຊັນ. ອັນບັນໄດກໍຊິໂຄ້ງຂຶ້ນມານີ້ແຫຼະນີ້ ກໍ່ຖານຢູ່ນີ້ ແລ້ວກໍຊິຍິງຂຶ້ນມານີ້ ກໍຊິປະມານນີ້ນະ ບອກລາວນະ. ຖານຢູ່ນີ້ ແລ້ວຍ່າງໂຄ້ງເຂົ້າໄປຫັ້ນເລີຍ. ພໍເສົາກະເນາະ ແດງຕ້ອງຢູ່ເສົາກະ. ແມ່ນ ໂພດ ເສົາງາມເດ້ ໜ້າໂຊຂ້າງໜ້າເນາະ. ກັບໜຶ່ງມານີ້ ໄມ້ກໍມີແຕ່ເສັ້ນງາມໆເລີຍນະ ເຮືອນລາວນີ້ ມັນກໍເລີຍ ງາມເລີຍເນາະ. ອອກແບບອອກຫຍັງ ຈັບໄມ້ຈັບຫຍັງ ມັນກໍໄດ້ເບິ່ງສະໝ່ຳສະເໝີ ມັນກໍໄດ້ງາມ. ຕົວນີ້ ໄວໂດເນາະ. ເອົາ ປູ ພີ່ນ້ອງ ໂອ້ ຄັກແລ້ວ. ສູງຈັກ ສະຫວັດສະເຫວີຍເດ້. ເອົາ ອະນາຄົດນີ້ ເທພື້ນກໍ່ຂ້າງນອກ ນອນອີກຂ້າງລ່າງອີກເນາະ. ແມ່ນແລ້ວ ຕໍ່ຊຽງໄປພຸ້ນອີກຫັ້ນ ເອົາໄປເອົາມາເຮືອນຫຼັງນີ້ບໍ່ໄດ້ນ້ອຍຈັກນິ. ແມ່ນແລ້ວ ຄັນວ່າຕໍ່ເຕີມນະ ເຕີມໄປ ໃຫຍ່ອອກໄປແລ້ວ. ໃຫຍ່ຄັກແລ້ວນີ້. ເອົາເຊຍພຸ້ນ ຫ້ອງນ້ຳດຶງໄປພຸ້ນເລີຍ. ຕໍ່ໄປອີກຈັກສາມເສົານີ້ ກັ້ນຫ້ອງເນາະ ຫ້ອງຄົວ ຫ້ອງອັນນັ້ນຢູ່ພຸ້ນ. ໂອ້ຍ ອຶມເທິມເລີຍ. ພາລັກພາລວຍ ເຫັນຍັງວ່າຢູ່ ເນາະ ພາລັກພາລວຍ ພາເຮັງອີ່ຫຼີ. ໄປໃສລະພາລັກ? ນອນບໍ່ອູ່ພຸ້ນ. ຮຽບຮ້ອຍເລີຍ. ພາລວຍຍັງຢູ່ໃນທ້ອງຢູ່. ຮະ ຍັງບໍ່ໄດ້ອອກບໍ່? ຫາກະຕວດມື້ວານນີ້ ສອງຂີດເບາະ ລາວກໍ ລາວວ່າ ທ້ອງແລ້ວບໍ່? ທ້ອງຮຽບຮ້ອຍ ສອງຂີດ. ອຸ້ຍ ແລ້ວເນາະ ພາລວຍແລ້ວຕົວນັ້ນ. ນັ້ນແຫຼະ ຍັງວ່າ ຈັກຊິພາລວຍພາຫຍັງແລ້ວ. ນ້ອງພາລັກ ຍັງບໍ່ຮອດປີໃຊ່ບໍ່ກັນ? ປີແລ້ວ ປີແລ້ວບໍ່? ຄືຍັງບໍ່ທັນຮອດຊ້ຳ ລາວຫາກະນັ່ງເດ້ ຫາກະນັ່ງຕັ້ງເດ້ ໂອ້ ພຸ້ນນະ. ທ້າຍປີຫົວປີເນາະ. ທ້າຍປີຫົວປີນະ ຄັນຊິເວົ້າກໍລາວວ່າ ທາງນ້ອງຮັງລາວກໍບອກວ່າ ເວົ້າກັບຜົວວ່າ ໃຫ້ເຈັບທີດຽວຊະ ລາວວ່າ. ທຸກໆບາດດຽວເນາະ. ທຸກໆບາດດຽວ ແລ້ວບັດນີ້ຕໍ່ໄປຂ້ອຍກໍຊິບໍ່ເອົາອີກ ລາວວ່າ. ລາວເວົ້ານີ້ກໍຄືອີກ. ແມ່ນໆ. ເພາະວ່າອາຍຸຍັງນ້ອຍ ເຮົາເລີ່ມເດ້ເນາະ ຖ້າໄປເອົາຕອນເຖົ້າຕອນແກ່ນີ້ມັນຊິ ໂອ້ຍ ມີແຮງເດ້. ບໍ່ຕິແລ້ວ. ແມ່ນໆ. ເອົາເນາະ ຄ່ຳ ໂດຍ ລົງແລງມື້ນີ້ທາງບ່າວເຈືອງບໍ່ຢູ່ພີ່ນ້ອງເນາະ ພໍດີໄປງານສົບທາງຍາດພີ່ນ້ອງ. ມາແຕ່ເມື່ອກີ້ແຫຼະ. ເຫັນນ້ອງລັດກຳລັງແລ່ນໄຫ້ນຳຕາຫຸມ ດ້ວຍຫຸມຕາ ກໍເລີຍຖາມ ເນາະ ປ້າເສຍວ່າ ແລ່ນກັນໄປເບິ່ງ. ອັນນີ້ເສຍແບບລາວເຈັບປ່ວຍຈັ່ງຊີ້ບໍ່? ນັ້ນ. ອາຍຸ ໂຊໄດ້ 3 ມື້ແລ້ວ ກວ່າເປັນໂລກຕັບ. ໂອ້ ກ່ຽວກັບໂລກໄພໄຂ້ເຈັບເນາະ. ກິນທານເພິ່ນໄປເມື່ອກີ້. ເອົາ ດຽວຈັ່ງວ່າຈັ່ງຄຸຍນຳກັນຊະເນາະ. ບໍ່ໄດ້ມີຊຸມແຊວຊ້ຳ 2 ມື້ດ່ຽນຕິດຢູ່ນີ້ ທຸບໜັງເຂັມຢູ່ນີ້ນັ້ນ ຊິເວົ້າບໍ່ ສະນັ້ນຫວັ່ນໄຫວເບິດແຖວນີ້ ຕ່ຳຕ່ຳກັບບໍ່ບຸນ ໂອ້ຍວ່າ ມື້ນີ້ຊົງຊິບໍ່ມີລາຍການແລ້ວເບິ່ງມື້ນີ້ ເພາະວ່າທາງເຈົ້າຂອງເຮືອນບໍ່ຢູ່. ເອົາ ເບິ່ງກ່ອນເນາະ ເອົາຂຶ້ນມາເບິ່ງເທິງໆພີ້ກ່ອນ. ເນາະ ໂອ້ຍ ເບິ່ງເດີພີ່ນ້ອງເອີຍ ພາພີ່ພານ້ອງຂຶ້ນໄປຊົມວິວເບິ່ງກ່ອນ. ດີແຕ່ວ່າເພິ່ນມີຫຼັງລາດເນາະ ທີມງານນີ້ ຂຶ້ນງ່າຍແດ່. ປາດໂທ້ ຮຶບ ມາເບິ່ງນະ ບໍ່ແມ່ນນ້ອຍຈັກດິບາດນີ້ ຄັກບໍ່? ໂອ້ຍ ຮອດບໍ່ຕີງເລີຍ ເບິ່ງເນາະ. ຄັກເດ້ ບໍ່ບຸນເດ້ ເດ້ ເນາະ. ສູງເດ້ ນັ້ນຍັງວ່າກໍຄິດເຫັນພາບໄດ້ນະ ເຮືອນຫຼັງນີ້ນີ້ ຄັນວ່າຄືເປັນຄົນກໍຊິແມ່ນນາງງາມໂລດນະ ແອວກິວໂລດນະ ຄັນຊິເວົ້າກະ ເຫຼືອອັນນັ້ນເນາະ ເຫຼືອຕົງອີກເສັ້ນໜຶ່ງ ສອງບໍ່ ຄືເສັ້ນໜຶ່ງນະ ເຫຼືອອີກເສັ້ນໜຶ່ງ ໃສ່ນີ້ຕົງ. ໂອ້ ເອົາເນາະ ດີໃຈນຳພີ່ນ້ອງເນາະ ທາງຊ່າງເພິ່ນກະຕັ້ງມຸກຕັ້ງໃຈ ຢາກໃຫ້ງານອອກມາງາມ ແລ້ວກະລວດເລັວ ເພື່ອພີ່ເພື່ອນ້ອງໄດ້ຮັບໄດ້ຊົມ ແລ້ວກະທັງທີມງານເຮົາ ແລ້ວກະທັງຫຼາຍຜູ້ຫຼາຍຄົນຫັ້ນແຫຼະເນາະ. ແມ່ນວ່າມາເບິ່ງໂລດ ງານສະໂລດສະເລດຢູ່ໂລດ ຫ້ວຍ ແມ່ນເວົ້າແລ້ວມັນແກ້ກັນຍາກເລີຍພີ່ນ້ອງເອີຍ. ໂອ້ ຊ່າງລຸ້ນນີ້ຮັບປະກັນຢູ່. ມາດຕະຖານຊ່າງເພິ່ນບໍ່ເຮັດເນາະ ງານກະໂອເຄຢູ່. ຫ້ອງນີ້ຊິກັ້ນນີ້ແຫຼະ ຫ້ອງໄປນີ້ເດີ ທາງປະຕູເຂົ້າຫັ້ນ ປ່ອຍລະບຽງເດີນີ້ ໝ່ອງເຈົ້າຢືນຢູ່ນີ້. ລະບຽງຢູ່ນີ້ເນາະ. ລະບຽງກໍຊິໃສ່ພະນັກຢູ່ນີ້ ເປັນໂຕແອວ. ຝັ່ງນັ້ນຊິປິດເດີ ຝັ່ງນະ ແຈນີ້ປິດ ແຕ່ວ່າໃສ່ໜ້າຕ່າງໃຫ້. ປະຕູເຂົ້າຢູ່ນີ້ເນາະ. ບັນໄດ ທາງບັນໄດເຂົ້າມາຫັ້ນ. ຫ້ອງຢູ່ນີ້ເນາະ. ຫ້ອງຢູ່ນີ້ ຫ້ອງໃຫຍ່ເລີຍ ຫ້ອງດຽວເລີຍ. ນັ່ງຢູ່ນີ້ ນອນຢູ່ ນັ່ງນອນຢູ່ນີ້ກໍໄດ້ໃນລະບຽງນີ້. ອັນນີ້ ຫ້ອງຕົວນັ້ນປິດ ແລ້ວໃສ່ໜ້າຕ່າງໃຫ້. ໜ້າຕ່າງນີ້ຊິມີຢູ່ສາມ ໜຶ່ງ ສອງ ສາມ ສາມບານ ບານຄູ່ ເປັນຫົກນະ. ມັນງ່າຍ ຫຼືວ່າມັນລວດເລັວ ແລ້ວກໍມັນໂອເຄ ກໍຄືທາງນ້ອງເພິ່ນນີ້ແຫຼະ ເພິ່ນບອກ ເວລາບອກຫຍັງລາວກໍບໍ່ໄດ້ ຈະຕາມໃຈແລ້ວເນາະ. ມີແຕ່ຕາມໃຈ ມີແຕ່ລຸຍຢ່າງດຽວນະ ມັນກໍເລີຍກາຍເປັນວຽກງານ ແລ້ວກໍມັນລາບລື່ນໄປເບິດເລີຍບາດນີ້ ມັນບໍ່ຂັດບໍ່ຂ້ອງຫັ້ນນະ. ເອົາເນາະ ລົມເຢັນແລ້ວ ມື້ອື່ນຢຸດເນາະ. ໂອ້ຍ ເບິດເທົ່ານັ້ນ ສ່ຳຊິໂຍກແອວນະ. ໄດ້ 3 ໂລພຸ້ນ. ແຕດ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  ເອີ ໂອ້ ບໍ່ຕິງເລີຍເນາະ. ບໍ່ຕິງ ບໍ່ຕິງ. ເລີຍ ນ້ອງຮັກເລີຍເຈົ້າບາດນີ້. ແໜ້ນໆເລີຍເຈົ້າບາດ ແໜ້ນໆເລີຍແຫຼະ. ເອົາ ໄປຊະເນາະ ຫັ້ນແຫຼະພີ່ນ້ອງເອີຍ ກະມາເບິ່ງຄວາມຄືບໜ້ານຳກັນຊ່ວງຄ່ອຍຄ່ຳລົງແລງເນາະ ຕາເວັນຕົກດິນແຫຼະ. ມື້ອື່ນຊ່າງອາດຈະໄດ້ຢຸດ ແຕ່ວ່າເຮົາກໍຊິເຂົ້າມາເບິ່ງນຳກັນອີກເທື່ອໜຶ່ງເນາະ. ອັບເດດເບິ່ງນຳກັນເປັນທີລະຍະຂັ້ນຕອນ. ໂອ້ ເອົາ ຍິນດີນຳເນາະ ພີ່ນ້ອງເນາະ. ເນາະ ຄລິບນີ້ຂໍຈົບຄລິບລາພີ່ລານ້ອງໄປກ່ອນເດີເນາະ. ກະແລກໆກະຄຸຍກັນຫັ້ນແຫຼະ ພີ່ນ້ອງ ວ່າຖ້າບໍ່ມີການຮື້ມ້າງຫຍັງຕ່າງໆ ກໍວ່າຢາກປ່ຽນເປັນຊົງຈົວໃຫ້ຫຼັງຄານີ້. ແຕ່ວ່າມັນບໍ່ໄດ້ແລ້ວ ພີ່ນ້ອງ ມີແຕ່ວ່າເຮົາຊິຕັດປະມານນີ້ເນາະ. ເອົາເຮືອນຫຼັງຄາໃຫຍ່ນີ້ໃຫຍ່ກວ່າ ຕໍ່ຄອນນີ້ນ້ອຍນະເນາະ. ເອົາ ກໍຊິເອົາແບບເກົ່າແບບເດີມ ຕາມທີ່ເຮົາພູດຄຸຍນຳກັນຫັ້ນແຫຼະ ພີ່ນ້ອງເນາະ. ໄປເນາະ ຢູ່ດີມີແຮງ ລ່ຳລວຍຄືເກົ່າຄືເດີມ. ພົບເຈີກັນໃນຄລິບໜ້າ. ບາຍບາຍເດີ ພີ່ນ້ອງເດີເນາະ. ສະບາຍດີ.